ເອົາເດີ ເອົາເລີຍ. ໂອ້ ຢ່າວ່າບໍ່ໜັກເດີ ໜັກຄືກັນເດ້ ເຫັນບໍ່ ໜັກຄືໄມ້ຢູ່ເນາະ ລະວັງ ລະວັງ ໂອ້ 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 ໂອ້ຍ ໄດ້ບໍ່ຈໍລະແຂ້ນັ້ນ? ໄດ້ແລ້ວ ພຸ້ນໃນຄຸ ໂອ້ຍ ໂອ້ຍ ຈໍລະແຂ້ໃນຄຸບໍ່ ເບິ່ງ ເບິ່ງ ເບິ່ງຊະ ເລີຍ ບໍ່ຄ່ອຍ ມັນກໍຢ່າມັນໂດດໃສ່ຫົວ ຈະເລີຍ ໂອ້ ໝານລະດິຊະພຸ້ນ ປໍ ຫາເຄີຍພໍ້ເຄີຍເຫັນ ໃສ່ຕອນແລງເນາະ ໂດຍ ໂອ້ ໝານໄດ໋ພີ່ນ້ອງເອີຍ ຫຼາຍເຕີບ ຫຼາຍເຕີບ ຈັກປາອີ່ຫຍັງບໍ່ເອີຍນີ້ ຈັກປາອີ່ຫຍັງບໍ່ເຂົາເອີ້ນ ປາໃບໄມ້ ປາຕອງ ໂຕນີ້ອອກໄດ້ແລ້ວ ເອີເນາະ ໂອ້ ໂຢໆໆໆ ໄດ້ແລ້ວ ໄດ້ແລ້ວ ປາລົງ ພີ່ນ້ອງ ດຶງໄດ້ບໍ່? ໂອ້ ໄດ້ຂຸດໄດ້ນ້ອງອາເບີຍເອີຍ ໄດ້ຂຸດ ໄດ້ຂຸດໂຕນີ້ ໄດ້ຂຸດ ໄດ້ຂຸດ ກ່ອນໝົດຫຼັງຄົວເລີຍ ຢ່າໄປສົນ ເນາະ ທາງນີ້ເພິ່ນກະ ໂອ້ໂຫ ບໍ່ແມ່ນຊ່ວງເຮືອເດ້ນະ ຊິຊ່ວງເຮືອ. ເອົາ ນ້ອງພີ່ນ້ອງ ເປີດພາບມາຕອນນີ້ ປ້າ ສະບາຍດີນ້ອງເບີຍ ສະບາຍດີ ໂອ້ ຫາກະສີດເຂັມດຽວກໍເຊົາເລີຍບໍ່ມື້ຄືນ ເປັນໃດອາການໄຄແດ່ລະບໍ່? ກະບໍ່ໄດ້ໄຄປານໃດ ກະຊິໝາງຂະໜາງອອກ ໂອ້ ແຕ່ວ່າເຮັດວຽກໄດ້ຢູ່ໜ້ອຍໜຶ່ງເນາະ ແຕ່ວ່າມື້ວານມັນແດດແຮງ ກໍເລີຍລາວເຈັບຫົວແຮງ ໂຕ ໂອ້ ເຫຍື່ອຍລົງແລ້ວເນາະ ນີ້ເນາະ ຊິເຮັດໄດ້ນີ້ນ້ອງເບີຍ ຮະ? ກະຊິຂຸດອອກນີ້ແຫຼະ ຂຸດອອກກ່ອນເນາະ ຍົກຂຶ້ນອີກເນາະ ມັນຕ່ຳໂພດລະຫົວພີ່ນ້ອງເອີຍ. ເພາະວ່າຖົມດິນແລ້ວມັນຄູນຂຶ້ນແຮງຊິແໜ້ນກວ່າເກົ່າ ຫຼັກສູງກາຍເປັນຫຼັກຕ່ຳພີ່ນ້ອງເນາະ ນີ້ເດ້ ໂອ້ ທາງນ້ອງອາເບີຍເພິ່ນເຮັດຮົ້ວເພິ່ນເນາະພີ່ນ້ອງ ເພິ່ນຊິຍົກຂຶ້ນອີກ ເພາະວ່າມັນຕ່ຳເກີນ ບາດແລ້ວບັດງົວຄວາຍເຂົ້າມາ ມັນຊິໂດດ ກະໂດດຂວາມຫົວເລີຍ ຢ້ານເຂົາໂດດມາໃສ່ ໂດດຂວາມຫົວເລີຍເນາະ ເອົາ ສະບາຍດີເດີທາງນັ້ນເດີ ສະບາຍດີ ໂອ້ ສະບາຍດີ ສະບາຍດີ ໂອ້ ຍັງຄາກິນນົມຢູ່ພີ່ນ້ອງເອີຍ. ທາງນີ້ເພິ່ນກະ ໂອ້ໂຫ ບໍ່ແມ່ນຊ່ວງເຮືອເດ້ນະ ຊິຊ່ວງເຮືອ ໃຈເຢັນ ໃຈເຢັນ ເພິ່ນກ່ອນບັດ ເອົ້າ ສະບາຍດີເດີ ຜູ້ຄົນນ້ອຍກະ ສະບາຍດີລູກ ໂອ້ ສະບາຍດີ ສະບາຍດີ ອ້າຍແກ້ວເພິ່ນມາແລ້ວບໍ່ ແຕ່ໃສມອງຫະ? ມາແລ້ວ ໂອ້ ເພິ່ນໄປແຕ່ເຊົ້າບໍ່ ໄປຢາມ? ແມ່ນ ໄປແຕ່ເຊົ້າ ອໍ ຕື່ນມາກໍໄປ ໂອ້ ໂອ້ ໄປຜູ້ດຽວເລີຍ ຫວັງໆ ບໍ່ຢ້ານຫຍັງເລີຍເນາະ ໂດຍ ໄດ້ບໍ່ຈໍລະແຂ້ນັ້ນ? ໄດ້ແລ້ວ ພຸ້ນໃນຄຸ ໂອ້ຍ ໂອ້ຍ ຈໍລະແຂ້ໃນຄຸບໍ່ ເບິ່ງ ເບິ່ງ ເບິ່ງຊະ ເລີຍ ບໍ່ຄ່ອຍ ມັນກໍຢ່າມັນໂດດໃສ່ຫົວ ຈະເລີຍ ໂອ້ ໝານລະດິຊະພຸ້ນ ປໍ ຫາເຄີຍພໍ້ເຄີຍເຫັນ ໃສ່ຕອນແລງເນາະ ໂດຍ ໂອ້ ໝານໄດ໋ພີ່ນ້ອງເອີຍ ຫຼາຍເຕີບ ຫຼາຍເຕີບ ຈັກປາອີ່ຫຍັງບໍ່ເອີຍນີ້? ຈັກປາອີ່ຫຍັງບໍ່ເຂົາເອີ້ນ? ປາໃບໄມ້ ປາຕອງ ໃບເຕີຍ ປາຕອງໄດ້ຕົວດຽວ ແລ້ວກະປາອີ່ຫຍັງບາດນີ້? ນີ້ຄືປາກົດປາເກັດບໍ່ແມ່ນ ບໍ່ຈັກປາຄືກັນ ອັນນີ້ກໍໄດ້ ຮູ້ຈັກແຕ່ປາຕອງ ປາແຖວນີ້ບໍ່ເຄີຍເຫັນພີ່ນ້ອງເອີຍເນາະ. ໂອ້ ດຽວຖ້າອ້າຍເພິ່ນມາ ຄັນເພິ່ນອ້າຍເພິ່ນຮູ້ຈັກພີ່ນ້ອງເອີຍເນາະ. ປາສົນຕົງ ຮະ? ປາສົນຕົງ ປາສົນຕົງ ພຸ້ນແຫຼະ ບໍ່ເຄີຍໄດ້ຍິນພີ່ນ້ອງເອີຍເນາະ. ຫາເຄີຍນ້ອງອາເບີຍເພິ່ນເວົ້ານີ້ແຫຼະ. ໂອເຄ ເຮັດແຕ່ເຊົ້າພຸ້ນບໍ່ອັນນີ້ຮະ? ຂຸດແຕ່ເຊົ້າ ພຸ້ນ ພີ່ນ້ອງເອີຍ ລາວມ້າງອອກເນາະ ມັນເລິກເກີນວ່າຊັ້ນຊະ ມັນເລິກໂພດເນາະ. ຄ່ອຍຕູດຄ່ອຍໄງ່ນີ້ແຫຼະພີ່ນ້ອງເອີຍ ດຽວມັນກະອັນນັ້ນແລ້ວແຫຼະ ເພາະວ່ານະ ທາງນັ້ນກະ ສົນທາງນັ້ນກະອອກແລ້ວ ເຫຼືອໜ້ອຍໜຶ່ງບັດ ເຫຼືອນິດໆໜຶ່ງ ເພາະມື້ນີ້ມັນບົດແລ້ວເນາະ. ຄ່ອຍເຮັດຄ່ອຍໄປ ຄ່ອຍໄປເດີນ້ອງອາເບີຍ ຖ້າວ່າມາແດດກະເຊົາ ໃສ່ໄຂ່ເດ້ ມີແຕ່ຂຸດອອກເທື່ອລະໜ້ອຍ. ບໍ່ແດດແລ້ວເນາະມື້ນີ້ ບໍ່ແດດ ຄຶ້ມໆ ຈັ່ງວ່າ ຖ້າຟັງເບິ່ງ ບໍ່ແນ່ ບົດຕອນເຊົ້າແຮງຊິແດດ ແຮງຊິແດດ. ສ່ວນຫຼາຍນີ້ບົດຕອນເຊົ້າຢາກແດດ ຕອນກາງເວັນນະ ສຽງຟ້າຮ້ອງຕຶມຕຳຕຶມຕຳ ກໍບໍ່ຕົກບໍ່ແຮງເນາະ. ໂອ້ ຕົກບໍ່ແຮງເນາະ. ອໍ ພີ່ນ້ອງເອີຍ ໂຕນີ້ອອກໄດ້ແລ້ວ ເອີເນາະ. ໂອ້ ໂຢ ໂຢ ໄດ້ແລ້ວ ໄດ້ແລ້ວ ປາລົງ ພີ່ນ້ອງ ດຶງໄດ້ບໍ່? ໂອ້ ໄດ້ຂຸດໄດ້ນ້ອງອາເບີຍເອີຍ ໄດ້ຂຸດ ໄດ້ຂຸດໂຕນີ້ ໄດ້ຂຸດ ໄດ້ຂຸດ ກ່ອນໝົດຫຼັງຄົວເລີຍ ຢ່າໄປສົນ ເອີ ຢ້ານ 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 ດຽວມັນຊິອັນຕະລາຍ ຂຸດເສຍກ່ອນ ເອົາເທົ່ານີ້ອອກກ່ອນກໍໄດ້ ຂຸດເທົ່ານີ້ອອກກ່ອນ. ມາລູກມາ ແມ່ຊິໄປຕົ້ມປາລູກ ດຽວພໍ່ຫິວເຂົ້າ. ຕອນຄ່ຳມັນກໍແຫ້ງ. ເກາະກ່ອນ ເກາະກ່ອນນ້ອງເບີຍ ເກາະ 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 ເກາະໃສ່ຕະປູ ເກາະໄວ້ກ່ອນ ດຽວເຂົາຊິເຕະ ເດັກນ້ອຍ ມັນຊິໂຄະ ມັນຊິໂຕລົມໃສ່. ໂອ້ ອ່ະ ຂຸດເລີຍບາດນີ້. ປຣັດ ປຣັດກະເລຍແບລະ. ຕົວໃນຝົນຕົກນີ້ມັນຊິໜຽວໄດ໋ນ້ອງເວີຍ ມັນຊິຂຸດຍາກໄດ໋ ຕົວໃນນີ້. ມາແລ້ວຂຸດແລ້ວມັນເປື້ອນ ມັນແໜ້ນ ແຮງແໜ້ນນະ ບາດນີ້ຝົນຕົກລົງມາ. ຕອນຝົນທັນໄດ້ຕົກນີ້ດີແລ້ວນ້ອງເບີຍ ເຈົ້າຂຸດມັນງ່າຍ ມັນຄວາຍ ຄວາຍ ຄວາຍຂຶ້ນງ່າຍເດ້. ຕອນນີ້ຝົນຕົກຍາກເລີຍ. ບໍ່ໄດ້ເອົາຈົກເນາະ ມີບໍ່ຈົກ? ເອົາຈົກ ລອງເບິ່ງດູ ຫຼືວ່າມັນຍາກບໍ່ຈົກເນາະ. ເອົາ ຕາມທີ່ສະດວກ ຈັດໄປ. ແມ່ຊິໄດ້ເຮັດກິນບໍ່ລູກ? ພໍ່ຫິວເຂົ້າເດ້. ພໍ່ເຮັດວຽກ ພໍ່ຫິວເຂົ້າເດ້. ອໍ ລູກໄປເກັບຜັກມ່ວງ. ເປັນຫີນເນາະ ເປັນກ້ອນດິນກ້ອນໃຫຍ່. ຄ່ອຍໆ ຄ່ອຍເກັດ ຄ່ອຍງ່າຍອອກນ້ອງເບີຍ. ຄ່ອຍເປັນຄ່ອຍໄປ ເຮັດແລ້ວບາດດຽວມັນກະເມື່ອຍ. ດີແລ້ວທີ່ຝົນຍັງບໍ່ຕົກ ມັນບໍ່ແໜ້ນ ດິນບໍ່ແໜ້ນເດ້. ດິນແໜ້ນ ໂອ້ ເຈົ້າຂຸດລຳບາກເດ້. ເອົາມາຈະຈິງຈະ. ໂອ້ ແກ້ວ ມື້ນີ້ມື້ແລກແຫກໝານແລ້ວເນາະ ໄດ້ປາຫຼາຍພີ່ນ້ອງເອີຍ. ມື້ນີ້ສາມາດຖືວ່າຫຼາຍເດ້ພີ່ນ້ອງເອີຍ ກິນຄອບຄົວນະ ໂອ້ ບໍ່ເບິດພີ່ນ້ອງເອີຍເນາະ ເພາະວ່າດົມເອົາເດ້ ບໍ່ໄດ້ກິນ ເພາະວ່າດົມເອົາ ກິນແລ້ວກໍດົມເອົາ ຄຳເຂົາໃສ່ໄວ້ ກິນບໍ່ເບິດພີ່ນ້ອງເອີຍ ກິນເບິດ ເບິດໝູ່ບ້ານກໍບໍ່ເບິດດອກ ໄປດົມກິນ. ໃຫຍ່ບໍ່? ອໍ ເຮັດໄດ້ ຫຼືຊິໄປຈ້າງລົດຈົກມາຈົກອອກບໍ່? ເອີນະ ໄປຈ້າງລົດຈົກມາຈົກອອກ. ອັນນີ້ລົດຈົກຈ້າງມາແມ່ນ ເດ້ ລົດຈົກຈອດຢູ່ ເຕີມຢູ່ວ່ານ້ຳມັນມັນ ໃສ່ນ້ຳມັນໃສ່ລີນມັນນີ້ເດີ. ອຶບ ຮຶບ ຮຶບ ຂຶ້ນບໍ່? ບໍ່ ຮຽບຮ້ອຍ ນ້ອຍເນາະ. ອໍ ຕະກອນຄູລູຄູລູເລີຍນີ້ ແຕະນີ້. ຂຶ້ນບໍ່? ຂຶ້ນບໍ່? ອໍ ຂຶ້ນເຊີຍພີ່ນ້ອງເອີຍເນາະ ນ້ອງອາເບີຍເພິ່ນເຮັດຕວດໂລດເດ້. ໃກ້ຊິເຖິງແລ້ວ ໃກ້ຊິເຖິງແລ້ວ. ຂຸດລົງໄປອີກຈັກໜ້ອຍ ລົງໄປຈັກໜ້ອຍ. ແມ່ນຫຍັງ ສຽງຈໍແຈ ຈໍແຈ. ສະບາຍດີ ສະບາຍເບິດມື້ແລ້ວມື້ນີ້. ເອົ້າ ມັນເຢັນ ຢ່າອອກແດດເດີມື້ນີ້ເດີ ຫົວໂລ້ນແຕກເດ້ມື້ນີ້ກວ່າ. ອອກແດດດຸບໍ່ໄດ້ເດ້ເຈົ້ານະ ຈະເປັນໄຂ້ອີກເດີ. ນີ້ແຫຼະ ສະບາຍດີ. ຕາເລັງໄປຫາແຕ່ພີ້ ຫາແຕ່ອາເບີຍພີ້ ພໍ່ເບີຍເພິ່ນເດ້ເນາະ. ຂີ່ບໍ່ລົດຖີບ? ມັກຂີ່ລົດຖີບເນາະ. ໃຫຍ່ຊະກ່ອນເດີ ຂີ່ລົດຖີບເດີ ຍັງຂີ່ບໍ່ເປັນຊ່ຳນີ້. ຮະ ຢາກຫົດກັນແລ້ວທາງນີ້ ມັນບໍ່ແມ່ນສົງການເດ້ ເອົາຂີ້ດິນຫົດກັນ. ເອີຍ ເຊັດກິນຫຍັງເອີຍ? ຕົ້ມປາ. ອໍ ແກງປາ ແກງປາເນາະ. ໂອ້ ໃສ່ບັກພິກ ແກງປາເພິ່ນວ່າ ແກງປາ. ແມ່ນບໍ່ປາອັນນີ້? ບໍ່ແມ່ນຈໍລະເຂ້ບໍ່? ມັນຄົບມືເດີ ໄປຈົກມັນເດີ. ເກົາແຕ່ຫົວແທ້ ມັນເປັນໄດ້ໃດນີ້? ບໍ່ ຄັນບໍ່? ຄັນຫົວບໍ່? ປ່ຽນໜັງຫົວໃໝ່ ປ່ຽນອອກໜັງຫົວນີ້ ໄປປ່ຽນຢູ່ຮ້ານ ອັນ ບ່າວບົວພຸ້ນແຫຼະ ບ່າວບົວເທີຍອອກໃຫ້. ເບິ່ງອາດິວ ເບິ່ງອາດິວ ໄປກ້ອຍຫຍັງໃນນ້ຳບາດານ ອັນນັ້ນກໍພໍແລ້ວ. ຢ່າ ເດັກນ້ອຍເພິ່ນ ເປັນພາສາເດັກນ້ອຍ. ຮະ? ປະເພິ່ນຫຼິ້ນ ມີແຕ່ເບິ່ງເອົາ. ອີຫຍັງເບີຍ? ນີ້ນ້ຳເຢັນໃນກະຕິກນີ້ ນ້ຳແຂງມັນຍັງບໍ່ລະລາຍເລີຍແຕ່ມື້ຄືນ. ເອົ້າ ຢ່າເພິ່ງກິນນ້ຳເຢັນເດ້ເບີຍເອີຍ ເຈົ້າຍັງຫາກມາແຕ່ໂຮງໝໍໃໝ່ເດ້. ໃຈເຢັນ ຍັງເຊົ້າຢູ່ ກິນ ໂອ້ ໂຢ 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 ໂຢ. ໝໍສີດດາກນີ້ເດ້. ໃຈເຢັນ ຍັງເຊົ້າຢູ່ ຍັງກິນນ້ຳທຳມະດາກໍໄດ້ຢູ່ ມັນຍັງເຢັນ. ເຢັນກໍບໍ່ໃຫ້ເຢັນຈັດເດີ ຄຳກິນກໍໄດ້ ເຢັນທຳມະດາຊະ ບໍ່ໃຫ້ມັນເຢັນແຮງ. ດີໆ ກິນນ້ຳອຸ່ນພຸ້ນແຫຼະ. ພໍລະ ພັກຜ່ອນກ່ອນ ພັກຜ່ອນກ່ອນ ເພາະວ່າຫາກໍມາແຕ່ໂຮງໝໍໃໝ່. ໄຂ່ຫາກະພືດແລ້ວກໍເນາະ ພີ່ນ້ອງເນາະ. ໄຂ່ແດ່ຈັ່ງ ໄຂ່ໜ້ອຍໜຶ່ງແລ້ວ. ໄຂ່ເປັນຜັກຈົນມັນສີບລັອກມາແລ້ວ. ລາວພັກໄຂ່ຫຼາຍມື້ແລ້ວພີ່ນ້ອງ ສາມມື້ແລ້ວ ອອກເປັນເປັດ ເຫັນບໍ່ ສີ່ໂຕລາວພັກ ເບີຍ ກິບໆໆຢູ່ ມີແຕ່ລູກກະເບີຍຢູ່ເດ້. ເອົາເນາະພີ່ນ້ອງເອີຍ ເປີດພາບມາ ສະຫຼັບພາບມາຕອນນີ້ ປາດໂທ້ ພີ່ນ້ອງເອີຍເນາະ. ໂອ້ ເສົາເຮືອນອ້າຍແກ້ວ ໄມ້ອ້າຍແກ້ວ ມາຮອດຈອດເຖິງແລ້ວເນາະພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ເສົາແລ້ວກໍໄມ້ເສັ້ນພ້ອມພີ່ນ້ອງເນາະ. ຈັກຄືຈັກທາງມັນກໍໄດ້ ບໍ່ຮູ້ກັນເນາະ ໄດ້ສອບຖາມເພິ່ນພີ່ນ້ອງເອີຍ. ໂອ້ ແບບນີ້ເລີຍ ອໍ ເຖິງເນາະ ຮ້ອຍ ປາດໂທ້ ສະບາຍດີເດີ ສະບາຍດີເດີ. ໂອ້ ເສົາຈັກຕົ້ນນີ້ ໜຶ່ງ ສອງ ສາມ ສີ່ ຫ້າຕົ້ນເນາະ. ສະບາຍດີອ້າຍແກ້ວ. ສະບາຍດີ ສະບາຍດີ ສະບາຍດີພໍ່ພອງນຳເດີ. ໂດຍ ສະບາຍດີ ບ່າວນ້ອຍ. ໂດຍ ໂດຍ. ອໍ ອັນນີ້ເສົາເຮັດຫຍັງບໍ່ພອນນີ້? ເສົາເຮືອນຂອງເພິ່ນ. ໂອ້ ເສົາເຮືອນຂອງເພິ່ນ ແຕ່ທາງບໍ່ພອນໄດ້ສັ່ງມາໃຫ້ບໍ? ແມ່ນ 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 ເສົາເຮືອນຂອງເພິ່ນອັນນີ້. ມີຫຍັງແດ່? ມີແຕ່ເສົານີ້ບໍ່ ຫຼືວ່າມີຫຍັງແດ່? ມີເສົາ ແລ້ວກໍມີໄມ້ເສັ້ນນຳແດ່. ອໍ ອັນນີ້ບໍ່? ແມ່ນ ໄມ້ເສັ້ນນີ້ 10 ກວ່າໂຕພຸ້ນໃດ໋. ໂອ້ ແຕ່ວ່າຈະມານຳຫຼັງເນາະ. ແມ່ນ ເພາະເພິ່ນແກ່ມາ ມາບໍ່ເບິດ ທາງເປື້ອນເດ້ ຢູ່ດົງ. ໂອ້ ທາງເປື້ອນ ຝົນຕົກໜັກ ເນາະ ພີ່ນ້ອງເອີຍ. ຄັກຢູ່ເນາະ ເສົາເພິ່ນກໍ 4 ແມັດກວ່າ ໆ. ໄມ້ຫຍັງອ້າຍນີ້? ເປັນໄມ້ຫຍັງນີ້? ເສົານີ້ໄມ້ຫຍັງອ້າຍ? ໜ້າຈະໄມ້ລວມມິດບໍ່? ໄມ້ສັງໂພນ ໄມ້ອັນນັ້ນ ໄມ້ແຕ່ນ້ຳບໍ? ໄມ້ແຕ່ນ້ຳ. ໂອ້ ໄມ້ແຕ່ນ້ຳຄັກໆ ເປັນຫຼ່ຽມ. ບໍ່ແມ່ນໜ້າ 15 ຫຼືໜ້າ 18 ພຸ້ນແຫຼະ. ໜ້າເທົ່າໃດນີ້? ໂອ້ ໜ້າ 18 ແມ່ນບໍ່? ເກືອບ 20 18 ເນາະ. ເອົາໄວ້ໃສແກ້ວ? ເບິ່ງເດີ ເບິ່ງເດີ. ເອີ ໄວ້ນີ້. ເອີ ໃຫ້ໝູນເດີ ເພື່ອໃຫ້ຈອດ. ມືດຄຶ້ມໄປໜ້ອຍມື້ນີ້ ຄືຝົນຊິຕົກ. ຫາບ່ອນໄວ້ກ່ອນພີ່ນ້ອງເນາະ. ເອີ ຫາແນວຮອງກ່ອນ ຫາແນວຮອງ ຫາແນວຮອງ. ເອີ ເອົາລະຫົວອອກກ່ອນບາດນີ້ເນາະ. ເອົາ ເຮົາຊິຕ້ອງທຳການຍ້າຍຫົວກ່ອນ ເພາະວ່າຊິເອົາລົງອັນ ເອົາລົງມາທາງດ້ານນີ້ເນາະ. ເອົາລົງທາງຂ້າງນີ້ແຫຼະ. ເອົາລົງຂ້າງນີ້ເລີຍເນາະ. ອອກເນາະ. ຮອດພີ້ບໍ່? ຮອດເລີຍເນາະ. ຮອດໄດ້ນີ້. ເອົາສາມຂັ້ນບໍ່? ເອີ ສາມຂັ້ນ ສາມຂັ້ນ ສາມຂັ້ນ. ເອີ ໄມ້ ອັນໂຕນີ້ເປັນໄມ້ຫຍັງ? ເປັນຂ່າງ ຂ່າງກັບຄື ຂ່າງກັບຄື ແຕ່ບໍ່ຮູ້ວ່າເປັນໄມ້ອີ່ຫຍັງ. ເປັນເນື້ອໄມ້ຫຍັງເດ້ນີ້ເນາະ. ເບິ່ງ ເບິ່ງ. ອໍ ລົງທາງກົງ ມັນຈັ່ງຊື່ເນາະ. ແປວ່າໃຫ້ມັນຊື່ ມັນກົງລົງແບບນີ້ເນາະ ໃຫ້ມັນຊື່ເດ້. ລອງລະວັງ. ຄືບໍ່? ຢ່າມາພີ້ ຕຶມ. ໂອ້ ເອີ ເອົາຂຶ້ນຂີ້ໄມ້ບໍ່? ເອີ. ບໍ່ ຊົ່ວອັນນຳມານຳ ຫາອີກໄມ້ຕໍ່. ເອົາສອງອັນລະ ຂີ້ອັນ ສີ່ອັນກໍໄດ້ຕິ ສີ່ຫ້າອັນ ຫົກອັນບໍ່? ເອົາຕູດໄມ້ໂຕນີ້ມາກໍໄດ້ບໍ່? ບໍ່ແຮງແລ້ວ. ຄົນສອນແຂງແຮງ ຄ້າຍແບບວ່າຢູ່ໃນອັນວ່າ ໃນການອອກ ເອີ ເຄີຍຍໍ ເຄີຍຍໍ. ເອົາເດີ ເອົາເລີຍ. ໂອ້ ຢ່າວ່າບໍ່ໜັກເດີ ໜັກຄືກັນນະ ເຫັນບໍ່? ໜັກຄືໄມ້ຢູ່ເນາະ. ໜັກຄືໄມ້ເນາະ. ລະວັງ ລະວັງ. ໂອ້ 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 ໂອ້. ໂອ້ຍ ປາໂທ້ ປອກໆ ເລີຍ. ເອົ້າ ໂອ້ ໂອ້ ບໍ່ເຄີຍຍົກໜັກນະ. ໄຫວຢູ່ບໍ່ລະ? ໄຫວກໍຍົກສອງຄົນຕໍ່ຊົນກໍໄດ້. ອ່ະເນາະ ພີ່ນ້ອງ ໄມ້ກະທາງເສົາລາວກໍເອົາລົງເປັນທີ່ຮຽບຮ້ອຍແລ້ວເນາະ ກໍມີແຕ່ໃຫ້ທາງເພິ່ນເອົາມາອີກເນາະ ພີ່ນ້ອງ ລອບໜ້າ ເພາະວ່າຍັງບໍ່ເບິດ ຍັງບໍ່ຈົບສ່ຳນີ້ເນາະ ພີ່ນ້ອງເນາະ. ເພາະວ່າທັງມີ 12 ເສົາ ແລ້ວກໍໄມ້ເສັ້ນໄມ້ເອັນນັ້ນແຫຼະ ກໍຍັງຫຼາຍຢູ່ເນາະ ພີ່ນ້ອງ. ມີແຕ່ລອບໜ້າພຸ້ນແຫຼະ ເພິ່ນຊິມາຈັກໂຕຈັກໂຕ ດຽວຖ້າໄປລຸ້ນນຳກັນເນາະ ພີ່ນ້ອງເນາະ. ຕອນນີ້ກໍທາງອ້າຍແກ້ວເພິ່ນຂຸດຂຸມຢູ່ ພີ່ນ້ອງເນາະ. ດຽວໄປເບິ່ງເພິ່ນຂຸດຂຸມລັກຮົ້ວກ່ອນ ພີ່ນ້ອງ ຮອດໃສຮອດໃສແລ້ວ ຕັ້ງແຕ່ເຊົ້າພຸ້ນເນາະ. ໂອ້ຍ ເບິ່ງ ມາເບິ່ງກ່ອນ ພີ່ນ້ອງ ທາງນີ້. ໂອ້ ແລ້ວແລ້ວເດ້ ພີ່ນ້ອງ ຂ້າງນີ້ເນາະ. ແລ້ວ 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 ພີ່ນ້ອງເອີຍ ນີ້ຂ້າງທາງນີ້. ໂອ້ ໄດ້ເລື່ອງ ໄດ້ເລື່ອງ ພີ່ນ້ອງ ກໍມີແນວວັດແນວແທກຢູ່ ພີ່ນ້ອງເອີຍ. ນີ້ຊື່ນັ້ນ ນ້ຳ ກອກນ້ຳເລີຍ ພີ່ນ້ອງເນາະ ຊື່ນ້ຳເລີຍ. ໂອ້ ນີ້ ເປະເລີຍ ພີ່ນ້ອງເນາະ. ນີ້ ໄດ້ເລື່ອງ ໄດ້ເລື່ອງ ພີ່ນ້ອງເອີຍ. ໂອ້ ຜູ້ ທາງເມຍລາວກໍຂຸດຊ່ອຍກັນວ່າຊັ້ນຊະ. ໂຕນີ້ຫຼັກຢືນຊື່ໆຕິ ບໍ່ແມ່ນຫຼັກຮົ້ວຕິນີ້ເນາະ. ອໍ ເດ້ພີ່ນ້ອງ ໂອ້ ມາຮອດທາງຫຼັງແລ້ວພີ່ນ້ອງເອີຍ. ບາດນີ້ຕອນແລງກໍຝັງໄດ້ເລີຍ ຫຼືວ່າຝັງຕອນນີ້ກໍໄດ້. ຕອນນີ້ມັນຈັກໂມງແລ້ວເນາະ ຖ້າວ່າຝັງໄດ້ກໍຝັງພີ່ນ້ອງເນາະ. ໂອ້ ຮອດນີ້ບໍ່ດິນນະ? ແມ່ນແລ້ວ ເຊິ່ງນີ້ເນາະ. ເພາະວ່າລື່ນອອກມາທາງນ້ອງອາເບີຍເພິ່ນ 2 ແມັດພີ່ນ້ອງເນາະ. ຕອນທາງນ້ອງອາເບີຍເພິ່ນ 16 ທາງນີ້ 18 ກໍອອກມາ 2 ແມັດພີ່ນ້ອງເອີຍ. ກໍມີແຕ່ເອົາຫຼັກພໍ່ຫຼັກແມ່ເດີມາໃສ່ນີ້. ກຸຊີໃຫຍ່ຈັງເນາະ ເອື້ອ ກຸຊີໃຫຍ່ຈັງໜ້ອຍ. ໃນນີ້ບໍ່? ແມ່ນ. ໂອ້ ໃນຫັ້ນບ່ອນໜິ່ງພຽກຊີ້ເນາະ. ເນາະ ໃນຫັ້ນກໍແມ່ນ. ຫັ້ນແມ່ນບໍ່ລະ? ແມ່ນ. ເພິ່ນຊິເຮັດທາງອອກໄປຫາຄອກໄກ່ເພິ່ນ. ຮະ? ເຮັດແບບໃດ? ທາງອອກໄປຄອກໄກ່ນະ. ທາງອອກໄປຄອກໄກ່. ແມ່ນ. ໂອ້ ເຮັດປະຕູແນ່ ບໍ່ຢາກອອກໄປປູ້. ແມ່ນໆ ເຮັດສອງປະຕູເຮີ້ຍເນາະ. ແມ່ນ. ເຮັດສອງປະຕູເລີຍ. ເອົາເນາະພີ່ນ້ອງ ໃກ້ຈະແລ້ວແລ້ວບາດນີ້ນະ. ແມ່ນໆໆ ຊິແລ້ວແລ້ວພີ່ນ້ອງ ຊິແລ້ວຂຸດຂຸມ ສ່ຳນີ້ກໍແລ້ວແລ້ວພີ່ນ້ອງເນາະ. ໄດ້ຂຸດຂຸມແລ້ວ ສ່ຳວ່າແລ້ວລະ. ແມ່ນລະ ຂຸດຂຸມແລ້ວ ແລ້ວກໍສ່ຳແລ້ວແລ້ວ. ໃສ່ຫຼັກໄວ້ເລີຍນະ. ອີຫຍັງ ດຽວຄ່ອຍ ຊ່ວງບ່າຍໆຄ່ອຍໃສ່ຕາໜ່າງ. ແມ່ນ. ຟັງເບິ່ງແດດຫັ້ນແຫຼະ ຄັນມັນແດດແຮງກໍບໍ່ພໍໃສ່ ຊ່ວງແລງໆພຸ້ນແຫຼະ. ໂດຍ. ໂອ້ຍ ພີ່ນ້ອງເອີຍ ລົມຢູ່ແຕ່ກໍເອົາ ຮ້ອນ. ໂຕນີ້ສ້າງມາແລ້ວ ນີ້ໆ ໄປຂຸດໂຕນີ້ ຂຸມສຸດທ້າຍ. ເອົາ ຂຸມສຸດທ້າຍ ຂຸມສຸດທ້າຍ ອົດເອົາ ອົດເອົາ ສີທົນໄດ້ ແຕ່ຄົນທົນບໍ່ໄດ້ ພີ່ນ້ອງເອີຍ. ເອີ ຢູ່ໃສ ຢູ່ໃສ? ຕອນນີ້ນຳ ຕູ້ຂອກໄກ່ ອົດເອົາ ອົດເອົາ. ໂອ້ ອ່ອນຢູ່ ອ່ອນຢູ່ເອື້ອຍ. ໂອ້ ໄດ້ເລື່ອງຢູ່ຂຸມນີ້. ຂຸດໃຫຍ່ເດີຕອນນັ້ນ. ຂຸດໃຫຍ່ເລີຍ ເສົາພໍ່ເສົາແມ່ເດ້. ແມ່ນ. ເສົາອີ່ປູ່ອີ່ຍ່າຄ້ຳໄວ້. ແມ່ຢູ່ໃນນີ້ແຫຼະ. ແມ່ນ ເສົາອີ່ປູ່ເສົາອີ່ຍ່າ. ເອົາ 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 ອົດເອົາ ອົດເອົາ ເຫຼືອຂຸມດຽວ ກໍຊິໄດ້ຍົກຍ້າຍໃສ່ສວຍແຫຼະພີ່ນ້ອງເອີຍ. ໄປພັກຜ່ອນກ່ອນ ແລ້ວຈັ່ງວ່າກັນໃໝ່ ເພາະວ່າມັນບໍ່ໄຫວແລ້ວ ມັນແດດ. ກໍເຮັດຕາມຂັ້ນຕອນນັ້ນແຫຼະພີ່ນ້ອງເນາະ ຊິຄຸມກັນກໍບໍ່ໄດ້ເດ້ແບບນີ້. ຂ້ອຍທັງນັ່ງທັງລຸກ. ລຸກນັ່ງລຸກນັ່ງຢູ່ນີ້ແຫຼະ. ຂອງນັ້ນຂອງເຮົາເອງເນາະ. ແມ່ນ ກະຍັງຫຼາຍວຽກຢູ່ເນາະ ທາງອ້າຍແກ້ວກະຜູ້ປໍເຫື່ອລາວເຕັມຂາເລີຍພີ່ນ້ອງເດີ. ໂພດໂພເປັນຕາກະບອກກະບາບລາວເດີ. ມີແຕ່ຜູ້ ຍັງແອ້ມຕາໜ່າງຄອກໄກ່ ສອງ ສາມ ກໍຄືໄປຮື້ຕາໜ່າງນະ ທາງນ້ອງເບີຍຊ່ອຍເພິ່ນນຳແດ່ເນາະ. ໂດຍ. ກໍໃຫ້ມັນເສັດມັນສິ້ນໄປແລ້ວ ກໍຈັ່ງວ່າກັນໃໝ່. ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ໄກ່ໄປໃສເບິດ ຄືບໍ່ເຫັນໄກ່ ມັນໄປຫຼິ້ນບໍ່? ແມ່ນ. ໂອ້ ຢູ່ປ່າພຸ້ນ. ສົງໄສໄປຫຼິ້ນຢູ່ປ່າພີ່ນ້ອງ ມັນຮ້ອນຄືກັນເດ້ ໄກ່ກໍໄດ້ ບໍ່ແມ່ນແຕ່ຄົນເດ້. ໄກ່ສອງໂຕ. ປ່ອຍມື້ໃດໄກ່ນະ? ໃຫ້ມັນນອນຄືນໜຶ່ງ. ອໍ ຄືມັນຊິມານອນບໍ່ເນາະມື້ແລງນີ້ເນາະ? ຄັນບໍ່ມານອນກະໄປນຳຫາແລ້ວ ໄດ້ໂທຫາແລ້ວ ໄດ້ໂທຫາໄກ່. ເພິ່ນເອົາມາ ຊື້ໂທລະສັບໃຫ້ມັນແດ່ເດີ ບໍ່ໄດ້ເດ້ແບບນີ້ ມັນຊິໄປເລີຍເດ້ ຕິດບ່າວຕິດສາວບໍ່ໄດ້ເດ້ ໄກ່ກໍໄດ້. ບ່າວສັນຍາມາມື້ນີ້ບໍ່? ເອີ ຢ້ານ ເບິ່ງເດີ ຢ້ານບໍ່ໄດ້ມາເດ້ມື້ນີ້ ເພາະວ່າເພິ່ນໂທບອກເພິ່ນຕິດງານ ຕິດພາລະກິດເນາະ ຢ້ານມື້ອື່ນພຸ້ນແຫຼະ ເພາະວ່າ ມາມື້ນີ້ກໍລາວຊິເອົາຂຶ້ນອີກຫ້າໂຕ ຫ້າໂຕ. ເພິ່ນວ່າຊິເອົາມາອີກຈັກໂຕເພິ່ນວ່າ? ຫ້າ. ມາອີກຫ້າໂຕເນາະ. ໄກ່ທັງໝົດເຈັດໂຕ. ອໍ ເອົາມາລະສອງ. ອໍ ເປັດນີ້ເບິດແລ້ວບໍ່ ເປັດນີ້? ເປັດໝົດແລ້ວ. ຄືທາງຜູ້ໃຫຍ່ໃຈດີ ທາງບ່າວສັນຍາເນາະ ພີ່ນ້ອງ ເພິ່ນຊື້ໄກ່ໃຫ້ລ້ຽງວ່າຊັ້ນຊະ. ໂອ້ ເອົາ ຍິນດີນຳເພິ່ນຫຼາຍໆ ແລ້ວກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ທາງບ່າວສັນຍາເນາະ. ໂດຍ. ທີ່ເພິ່ນໄດ້ຊື້ໄກ່ຊື້ເປັດວ່າຊັ້ນຊະ ມາໃຫ້ທາງອ້າຍແກ້ວລ້ຽງ ພໍໄດ້ເກັບກິນເຂົ້າເຫ່ຍເນາະອ້າຍເນາະ. ໂດຍ. ດີກວ່າຊິເຫ່ຍລ້າໆ ພີ່ນ້ອງເອີຍ. ແມ່ນ. ບາງທີເຂົ້າມັນກະແດກກະແດ້ງ ເຂົ້າເຢັນຫຼາຍມັນກິນບໍ່ໄດ້ ກໍໄດ້ໃສ່ໃຫ້ເປັດໃຫ້ໄກ່. ໂດຍ. ຕໍ່ມາກໍຊິລ້ຽງຫຍັງເດ້ບາດນີ້ເນາະ ລ້ຽງ ໂອ້ ແບ້ນີ້ບໍ່ແນະນຳເດີ ແບ້ຢ້ານໄປກິນເຄືອປູກຂອງເພິ່ນ ບໍ່ຢາກໃຫ້ລ້ຽງປານໃດແບ້ນີ້. ລ້ຽງງົວ ງົວ ລູກງົວ ເອີ ຄືຢູ່ ງົວເນາະ ພໍໄດ້ອອກລູກ. ງົວ ຢ່າວ່າເຮົາພາໄປລ້ຽງ ຄືມັນຜູກເຊືອກໄວ້ ແຕ່ແບ້ນີ້ບໍ່ໄຫວເດ້. ບໍ່ໄດ້ ບໍ່ໄດ້ແບ້ນີ້ ບໍ່ວ່າຕິເພິ່ນຕິໂຕ ເພາະວ່າມັນໄປກິນເຄື່ອງປູກ. ບາດນີ້ໜຶ່ງມາ ມັນກໍຊິເຂົ້າສວນເຂົາ ສອງ ແມ່ນ ມັນກໍຊິກິນເຂົ້າເຂົາອີກ. ງົວໜຶ່ງເຮົາລ່າມໄວ້ຍັງໄດ້ຢູ່ ເຮົາຜູກໄວ້. ແມ່ນ. ແຕ່ແບ້ກໍຂ້ອຍກໍຄືກັນນະ. ບໍ່ ມັນຊິບໍ່ຄະລຸກຄະລົນປານຄືແບ້ໄດ໋ງົວ. ແມ່ນ ງົວມັນແນວໜຶ່ງ. ຕັ້ງເຕົ້າກິນຫຍ້າຢ່າງດຽວ. ສະບາຍດີ. ສະບາຍດີ. ເອີ ສະບາຍດີ. ໃສຄົນນ້ອຍຄົນໜຶ່ງໄປໃສລະ? ນອນ. ນອນ. ອໍ ອັນນີ້ບໍ່ໄດ້ນອນບໍ່? ຖ່ານຍັງບໍ່ເບິດ. ໂອ້ຍ ແບັດເພິ່ນເບິດເຕັມເນາະພີ່ນ້ອງເນາະ ແບັດເພິ່ນບໍ່ເສື່ອມເວີຍ. ຈັກມື້ແລ້ວຊິໃຫ້ອັນແບັດເພິ່ນເສື່ອມ. ບໍ່ເສື່ອມງ່າຍດອກ. ບໍ່ເສື່ອມງ່າຍເນາະ. ເອີ ຄົນນະແບັດເບິດຕະຫຼອດທັງນັ້ນ. ໃກ້ແລ້ວ ໃກ້ແລ້ວບາດນີ້. ເຫຼືອຂຸມສຸດທ້າຍແລ້ວນະ. ຂຸມສຸດທ້າຍ. ແມ່ນ. ເຮົາຂຸດແລ້ວ ແລ້ວຂຸມນີ້ຄືວ່າງ່າຍຢູ່ເດ້ ສະບາຍງ່າຍລະ. ແມ່ນລະ. ເອົາແຕ່ຫຼັກລົງ ຫຼັກລົງເນາະ ແປັບດຽວ. ແປັບດຽວ ແປັບດຽວ. ບໍ່ຮອດຊົ່ວໂມງດອກ. ໂອ້ ບໍ່ຮອດ ມັນງ່າຍເດ້. ຕອນເຮົາຂຸດນີ້ ມັນຍາກນຳຂຸດນີ້ແຫຼະ. ແມ່ນ. ຝັງເສົາແລ້ວຝັງວອບ ວອບ ວອບ ວອບໄປ ໂຍບໄປໂຍບ ໂອ້ຍ ງ່າຍ ແຕ່ຄ່ອຍເປັນຄ່ອຍໄປແຫຼະ ເຮົາກໍບໍ່ພ້າວດອກ. ໄດ້ຢູ່ລະ. ໄມ້ມັນ ພໍລະ ມັນເລິກຊ່ຳນີ້. ໃຊ້ໄມ້ແທກນີ້ບໍ່? ນີ້ໆໆ ໄມ້ແທກນີ້ ເບິ່ງດູນີ້ ເບິ່ງ ສອງນີ້ ສີ່ ເອີ ພໍດີເລີຍນີ້. ແທກເບິ່ງເອີຍ ຖ້າຊ່ຳສຸດນີ້ກໍພໍ. ໂອ້ ພໍດີ ໄດ້ຢູ່ ໄດ້ຢູ່ ພໍລະ ມີແຕ່ແປງມັນຈະໜ້ອຍ. ໄປ ໄປ ໄປເຂົ້າຮົ່ມ ເຂົ້າຮົ່ມ ເຂົ້າຫ້ອຍ. ລາຍຕາບໍ່ວະ? ລາຍຕາ ມັນແດດ ມັນບໍ່ໄຫວ. ຮ້ອນແຮງ. ມັນຮ້ອນ ມັນຮ້ອນບໍ່ໄຫວ. ເຊົາເມື່ອຍກ່ອນ ເຊົາເມື່ອຍກ່ອນ. ຕອນນັ້ນອາກາດເຢັນໆ ຍັງວ່າກັນໃໝ່ ຖ້າວ່າມັນມືດມັນຄຶ້ມ ຍັງວ່າກັນໃໝ່ອີກ ພີ່ນ້ອງເອີຍ. ກ່ອນນັ້ນເຮົາຂຸດແລ້ວແລ້ວ. ເດີ ຕອນເຮົາບໍ່ຂຸດນັ້ນຕິ ໂອ້ ຄິດ ໂອ້ ຂີ້ຄ້ານຢາກຂຸດ. ແຕ່ທາງພີ້ໄຄແດ່ ມັນບໍ່ຄ່ອຍແຂງປານໃດ. 40 ນີ້ພໍດີ 40 ເຊັນນີ້ ບໍ່ເລິກບໍ່ຕື້ນ. ເອີ ພໍດີ ພໍດີງາມ 40 ເຊັນນີ້. ບາດເຮົາຢາກຍ້າຍ ມັນຍ້າຍຍາກໄດ໋ບາດແລ້ວ. ຂຸດຍາກແໜ້ນຄືຫຍັງນີ້. ໂອເຄບໍ່? ຍັງ. ຍັງໜ້ອຍໜຶ່ງ. ເອົາ ຍັງໜ້ອຍໜຶ່ງກໍເອົາລົງອີກໜ້ອຍໜຶ່ງ. ໂອເຄ ບາດນີ້ຮຽບຮ້ອຍ ຂຶ້ນມາອ້າຍບາດນີ້. ຫາກິນນ້ຳກິນໃນ ເຂົ້າຫ້ອງເຂົ້າຮົ່ມ ໄປຫັ້ນແຫຼະ ສຽມເສີມກໍໄດ້. ໂອ້ຍ ເຂົ້າມາຮົ່ມ ມາຮົ່ມ. ໂອ້ ພີ່ນ້ອງເອີຍ ທ່ຽງແລ້ວເດ້ນີ້ເນາະ. ຫາກິນເຂົ້າກິນນ້ຳ ຫາເຮັດຫຍັງກິນມື້ນີ້ຫະ? ຕຳສົ້ມ. ສົ້ມບໍ່? ປາເຮັດໃຫ້ໄດ້ກິນມື້ນີ້? ວ່າປາ ແກງບໍ່? ແມ່ນ. ໄດ້ແກງແລ້ວບໍ່? ກິນໝົດແລ້ວ. ໂອ້ ກິນໄປແລ້ວເນາະແຕ່ເຊົ້າ. ແຕ່ມື້ນີ້ໄດ້ຫຼາຍຢູ່ຕອນເຊົ້າ. ປະມານ 10 ກວ່າໂຕນີ້ແຫຼະ. ໂອ້ ຫຼາຍເຕີບເນາະ. ຫຼາຍ ຫຼາຍມື້ ແຕ່ວ່າໄປໃສ່ມື້ທຳອິດນະບໍ່ຫຼາຍເນາະ. ແມ່ນ. ໂອ້ ຢ້ານຖ້າໜາວ ຢ້ານຄົນໄປຫຼາຍ ຂ້ອຍວ່າຄົນໄປຫາກິນຫຼາຍ. ບໍ່ນີ້ຢ້ານຄົນໄປຫາກິນໜ້ອຍບໍ່ ຫຼືຈັ່ງໃດກໍບໍ່ຮູ້. ບໍ່ ເຂົາເຈົ້າບອກວ່າໃສ່ທາງນີ້ມັນຖືກຫັ້ນນະ. ແມ່ນ ເຮົາໃສ່ນ້ຳຕື້ນ ມື້ນັ້ນຈົນຖ້ວມຫົວເນາະ. ໂອ້ ແມ່ນແລ້ວຊະ. ມອງເຮົາກໍປະມານນີ້ແຫຼະວະ. ເອີ ປາມັກຢູ່ຕື້ນເນາະ ຕື້ນນີ້ແຫຼະມັນຫາກິນ. ມອງເຮົາມັນສັ່ນ. ໂອ້ ປາຫາກິນແຖວແຄມເນາະ. ແມ່ນ ມັນຫາເລາະກິນແຖວແຄມ ເພາະວ່າແມງໄມ້ແມງຕອກ. ກໍນັ້ນ ຝົນກໍແບບນ້ຳມັນກໍຂຸ່ນແດ່ຕອນນີ້. ອໍ ແມ່ນ ຢູ່ບ່ອນເລິກນີ້ຢ້ານແບບຕອນນອນ ຕອນປານອນ. ແມ່ນ ມອງເຮົາມັນສັ່ນ. ອໍ ມອງສັ່ນ ຢ້ານມັນລອດພື້ນເນາະ. ໂດຍ ມັນບໍ່ເຖິງຕີນ. ກໍປະມານນັ້ນແຫຼະ. ເອີ ຢ້ານແມ່ນ ຢ້ານແມ່ນ ຫຼາຍສາເຫດພີ່ນ້ອງເນາະ. ໂດຍ. ເອີ ເອົາ ມີແຕ່ພັກຜ່ອນ ກິນນ້ຳ ກິນເຂົ້າ ກິນນ້ຳເດີ ບັດນີ້ເດີ. ກໍນັ້ນເຮົາຂຸດເສັດໝົດແລ້ວ ເຫຼືອແຕ່ ຮຽບຮ້ອຍເນາະ. ເອົາແຕ່ເສົາໃສ່ ເອົາແຕ່ເສົາລົງບາດນີ້ ພີ່ນ້ອງເອີຍ. ແມ່ນ ໂອ້ ມັນກໍຊິໄວແດ່ໜຶ່ງ. ໂອເຄ ໂອເຄ ອາດຊິວ່າທັງຊິແລ້ວນະມື້ນີ້ ເວົ້າງ່າຍໆ. ແມ່ນໆໆ ຄິດວ່ານະ ຕອນນັ້ນເຮົາລົງເສົາໝົດ. ສົມມຸດເອົາເສົາຕຶບແລ້ວກໍເອົານ້ຳອອກຈາກ ບໍ່ແມ່ນ ເອົາຕາໜ່າງອ້ອມໆ ຕຶບ ແມ່ນ ຮຽບຮ້ອຍ. ບາດນີ້ເຮັດຄອກໄກ່ເນາະ ໂດຍ ຫຼືວ່າຊິເອົາເສົາລົງແລ້ວຊິເຮັດຄອກໄກ່ກ່ອນ ຫຼືວ່າຊິເຮັດເອົາຕາໜ່າງ? ຂ້ອຍວ່າເອົາຕາໜ່າງກ່ອນ. ຕາໜ່າງແບບໃຫ້ເຮັດແບບໃຫ້ມັນຈົບເລີຍ ເຮັດໃຫ້ມັນຈົບເລີຍ ຂ້ອຍວ່າເນາະ. ໂດຍ ຫຼືວ່າຈັ່ງໃດ? ຄອກໄກ່ຊິລໍບ່າວສັນຍາມາກ່ອນ. ເພາະວ່າເພິ່ນໃຫ້ເພິ່ນເຮັດເນາະ. ແມ່ນ ລາວວ່າຊິໃຫ້ເພິ່ນຊິເຮັດໃຫ້ນັ້ນນະ. ແມ່ນແຫຼະ ໂອເຄ ຖືກຕ້ອງ ຖືກຕ້ອງ ເຈົ້າເວົ້າຖືກແລ້ວ ຂ້ອຍກໍຄິດແບບນັ້ນແຫຼະ. ມີແຕ່ໃຫ້ບ່າວສັນຍາມາແລ້ວກໍເຮັດ ແລ້ວກໍເອົາ ເພິ່ນເອົາໄກ່ມາແລ້ວກໍຮຽບຮ້ອຍ. ເຮົາກໍປະສານທາງເລື່ອງຕາໜ່າງ. ແມ່ນ ຕົວນີ້ ນີ້ ຕາໜ່າງນ້ອງອາເບີຍນີ້ເອົາຂຶ້ນຍົກເນາະ ພີ່ນ້ອງເນາະ. ໄປຍົກ ອັນນີ້ຄືວ່າໃຫ້ເຮັດເສັດຕົວນີ້ກ່ອນ. ແມ່ນໆ ເອົາຕົວນີ້ແລ້ວກ່ອນ. ໂດຍ ແລ້ວກໍທາງນ້ອງອາເບີຍເພິ່ນເຊົາໄຂ້ແລ້ວ ກໍຊິໃຫ້ເພິ່ນຂຸດນຳກັນຫັ້ນແຫຼະ. ເຫຼືອຈັກເສົານີ້? ເຫຼືອສອງ. ສອງບໍ່? ແມ່ນ. ໂອເຄ ບັດນີ້ມີແຕ່ຂຸດອອກເສົາອີກແລ້ວບັດນີ້. ດຶງອອກຕາໜ່າງແລ້ວ ເສົາອອກບັດນີ້ເນາະ ແລ້ວກໍ ແມ່ນ ຝັງໃໝ່ບັດນີ້ເນາະ. ໂດຍ ມັນໃຫ້ມັນສ່ຳກັນວ່າຊັ້ນຊະ. ໂດຍ ເອົາ ມີແຕ່ວ່າເຮັດທາງນີ້ແລ້ວກ່ອນ ຄ່ອຍຈະເຮັດນຳຫຼັງກໍໄດ້ຕົວນີ້. ໂດຍ ເພາະວ່າມັນຊິອ້ອມຕົວນີ້ຖ້າກ່ອນກໍໄດ້. ໂດຍ ງົວມັນກໍບໍ່ໄວປານນັ້ນດອກເນາະ. ໂດຍ ແມ່ນ ຈັ່ງຊີ້ແຫຼະ ໂອເຄ ໂອເຄ ກໍມີແຕ່ພຸ້ນແຫຼະ ຕອນແລງຂ້ອຍກໍຊິເຂົ້າໄປຈ່າຍເງິນທາງຫຼັກຮົ້ວເພິ່ນກ່ອນ ເພາະວ່າບໍ່ເຫັນຮອດອັນເຈົ້າຂອງຫຼັກຮົ້ວເລີຍ. ບໍ່ ມື້ເຊົ້ານີ້ລາວມາ. ລາວມາບໍ່? ແມ່ນ. ໂອ້ ເພາະຂ້ອຍເຂົ້າມາຊ້າເນາະ. ແມ່ນ. ໂອ້ ແຕ່ລາວບໍ່ໄດ້ມານັ້ນດອກ ມາຫຼິ້ນຊື່ວ່າ ມາເອົານັ້ນບໍ່? ບໍ່ ດຽວຂ້ອຍມາຫຼິ້ນຊື່ໆວ່າ. ດຽວຂ້ອຍຊິ ບໍ່ເປັນຫຍັງວ່າ. ຂ້ອຍຊິເຂົ້າໄປຫາເພິ່ນເອງ ຄິດວ່າເພິ່ນຊິມາຫາຕອນແລງມື້ນັ້ນເນາະ ບໍ່ມາຊ້ຳ. ເຊົ້ານີ້ລາວມາ ລາວວ່າຊິໄປໃສອີກມື້ນີ້ ໄປຫາບອກຄົນວ່າ ມີດອງບໍ່ມື້ນີ້ໃນບ້ານ. ມີດອງອີກ. ໂອເຄ ໂອເຄ ຕອນແລງຂ້ອຍຊິເຂົ້າໄປຫາເພິ່ນ ເພາະວ່າກະຕັ້ງແຕ່ມາມື້ນັ້ນກໍບໍ່ເຈີກັນເລີຍ ພີ່ນ້ອງ. ເພິ່ນເອົາມາຫຼັກຮົ້ວກະເອົາມາກາງຄືນເນາະ. ແມ່ນ. ໃຜຊິຢູ່ ປະມານ 7 ໂມງນັ້ນແຫຼະ. ບໍ່ຢູ່ແລ້ວແບບນີ້. ມີແຕ່ຊິເຂົ້າໄປຫາເພິ່ນຕອນແລງ ພີ່ນ້ອງ ຢູ່ໃນບ້ານພຸ້ນແຫຼະ. ໄປຊະ ໄປຫາກິນນ້ຳກິນໃນ ກິນເຂົ້າກິນນ້ຳ. ທາງບ່າວນ້ອຍກໍຊິໄປຫາກິນນ້ຳກິນໃນ ກິນເຂົ້າກິນນ້ຳຄືກັນນັ້ນແຫຼະ. ໂດຍ ດຽວບັດມື້ໜ້າມື້ໃນຈັ່ງ ຕອນແລງຈັ່ງປະສານງານກັນໃໝ່ເນາະ. ໂດຍ ໂອເຄ ໂອເຄ ໄປຊະ ສະບາຍດີ ສະບາຍດີ. ໂດຍ ສະບາຍດີ.